ສະບາຍດີທີ່ເຂດດອນໜູນເນາະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ບ່າວຄຳກໍຢູ່ໜ້າຕະຫຼາດດອນໜູນ. ພໍດີອ້າຍເພິ່ນຊວນມາຖ່າຍຄລິບເນາະ ກ່ຽວກັບເລື່ອງຂອງນັກເຕະບານທີມຊາດລາວເຮົາ. ສ່ວນທີມຊາດກໍບໍ່ແມ່ນເນາະ, ທີມເພິ່ນຮ້ອງວ່ານາກາ. ຂໍໂທດຂໍອະໄພເນາະ. ອັນນີ້ແມ່ນບໍລິເວນຕະຫຼາດດອນໜູນເດີພີ່ນ້ອງເດີ. ມີປີ້ງປາ ປີ້ງໄກ່ ປີ້ງເປັດ ລວກຫອຍແຄງ ຄົບຕະຫຼາດນີ້. ຜູ້ໃດມັກພັນປາພັນຫຍັງກໍມາໄດ້ເນາະ. ພໍດີອ້າຍເພິ່ນຊວນມາກິນປີ້ງເປັດ ແລ້ວກໍມາຖ່າຍຄລິບໜ້ອຍໜຶ່ງເລີຍພີ່ນ້ອງເນາະ. ອ້າຍພູແກ້ວ ເພິ່ນກໍເປັນຜູ້ສະໜັບສະໜູນເນາະ ທີມເຕະບານຂອງເຍົາວະຊົນລາວເຮົາ ຫຼາຍຢູ່ເດ້ເນາະ U10 12 13 14 ບໍ ຫຼາຍຂັ້ນຫຼາຍລຳດັບຢູ່ເນາະ. ໄປ ດຽວນີ້ໄປຊອກອ້າຍເພິ່ນກ່ອນ ຢູ່ໃສ. ໜ້າຈະຢູ່ຫ້ອງ VIP ຫ້ອງໃດຫ້ອງໜຶ່ງເດີພີ່ນ້ອງ. ຊອກຖາມພະນັກງານກ່ອນເນາະ. ພໍດີອ້າຍຖາມດູຫ້ອງ VIP ໂຕເພິ່ນຈອງໄວ້ປະມານ 20 ປາຍຄົນຢູ່ບໍ່? ຊັ້ນສອງ ຜູ້ດຽວແມ່ນບໍ່? ຊັ້ນສອງ. ໂອເຄ ໂອເຄ. ເອົ້າ ມີບ່ອນເວທີຮ້ອງເພງຄາຣາໂອເກະນະພີ່ນ້ອງ. ປີ້ງເປັດສຸກດາວັດເນາະ. ໂອເຄເລີຍ. ເອົ້າ ດຽວເຂົ້າມາທາງດ້ານໃນເນາະພີ່ນ້ອງ. ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ຫ້ອງເພິ່ນກໍມີຫ້ອງຄາຣາໂອເກະຈົບເຈືອນະພີ່ນ້ອງ. ອັນນີ້ແມ່ນເຮົາມາກ່ອນໂມງເນາະ ເນື່ອງຈາກວ່ານັດເພິ່ນໄວ້ນີ້ປະມານ 7 ໂມງເນາະ ມາຕຽມຫຍັງຖ້າ. ເມນູມື້ນີ້ກໍມີປີ້ງເປັດເນາະ. ໂອ້ ຂອງດີ ໝາກນ້ຳນົມເດ້ນີ້ ໝາກຢາງເນາະ ພາສາໄທ ພາສາທາງໃຕ້. ມີອີ່ຫຍັງ ຍຳໄສ້ຕັນ ລາບເປັດ ອົບເປັດ ເມນູຫຼາຍຢ່າງຢູ່ເນາະ. ອ່ະ ສ່ຳຊາຖ້າແຂກເພິ່ນມາຖ່າຍຄລິບຫຼິ້ນໜ້ອຍໜຶ່ງເດີພີ່ນ້ອງເນາະ. ແມ່ນອັນເພິ່ນລົມກັນກັບຜູ້ວໍຊິງຕັນ ຢູ່ວໍຊິງຕັນດີຊີ. ນີ້ ຮ້ານທາງນອກກໍໄດ້ ແຕ່ວ່າທາງນອກນີ້ແມ່ນຮ້ອນຄັກເລີຍ. ເອົ້າ ຢູ່ທາງໃນເຮົານະ. ເອົ້າ ສ່ຳຊາຖ້າແຂກຄົນເພິ່ນມານະພີ່ນ້ອງ ນັ່ງຫຼິ້ນໜ້ອຍໜຶ່ງກ່ອນ ຈຶ່ງວ່າກັນເນາະ. ເມນູຫຼາຍຢ່າງເລີຍມື້ນີ້ ກ່ຽວກັບເປັດລະມາໄດ້ເລີຍເນາະ ຮ້ານປີ້ງເປັດດອນໜູນພີ່ນ້ອງເອີຍ. ອ້າຍເອື້ອຍເພິ່ນກໍເລີ່ມມາຕະຫຼອດນະພີ່ນ້ອງເນາະ. ເດ້ ຄອຍມາ ດຽວແຂກເພິ່ນມາຄົບແລ້ວກໍຊິມີການກ່າວເປີດງານໜ້ອຍໜຶ່ງເນາະ ເປີດພິທີໜ້ອຍໜຶ່ງ. ເອົາ ເຮົາກໍນັ່ງຢູ່ພີ້ກ່ອນ ຖ້າແຂກເພິ່ນມາຄົບແລ້ວຈຶ່ງຫຍັບຍ້າຍໄປເນາະພີ່ນ້ອງເນາະ. ນີ້ແມ່ນເມນູອາຫານນະພີ່ນ້ອງ. ນີ້ ບໍ່ໄດ້ມີແຕ່ປີ້ງເປັດເດ້ນີ້ນະ ມີແກງ ມີລາບ ມີຍຳ ຄົບເນາະ. ຜູ້ໃດເບິ່ງບໍ່ແຈ້ງກໍກົດຢຸດເອົາເດີພີ່ນ້ອງເດີເນາະ ເພື່ອຈະຮູ້ລາຄາ ເພື່ອຊິວາງແຜນຖືກ ຈັດງານລ້ຽງງານຫຍັງຂອງກຸ່ມຂອງຫຍັງເນາະ. ເດ້ ປີ້ງເປັດກະຊຸດໜຶ່ງ 65,000 ປະມານ 3 ໂດລາເນາະ. ຫຼາຍເມນູ ບໍ່ຮອດແສນນະພີ່ນ້ອງ ສ່ວນຫຼາຍນະ ນອກຈາກປະເພດອາຫານທະເລຕ່າງໆເນາະ. ນີ້ ປີ້ງເປັດສຸກດາວັນ ເມນູປະມານນີ້ເນາະ ເມນູນະ. ມາເລື້ອຍໆນະພີ່ນ້ອງ ຫ້ອງການບໍລິສັດນັ້ນນີ້ເນາະ ສະມາຄົມສະໂມສອນ. ນີ້ ສະບາຍດີເດີ. ສະບາຍດີ ສະບາຍດີເດີ. ນະ ຄົນເລີ່ມມາເລື້ອຍໆ. ສ່ວນຫຼາຍເປັນຄົນລາວທາງຕ່າງປະເທດນະພີ່ນ້ອງ. ເພິ່ນສະໜັບສະໜູນນັກເຕະບານ ສະໜັບສະໜູນນັ້ນນີ້ເນາະ ເພື່ອສົ່ງເສີມໃຫ້ປະເທດລາວເຮົາພັດທະນາຕໍ່ໄປນະພີ່ນ້ອງ. ຫຼາຍຄົນຍູ້ ຫຼາຍຄົນຊຸກ ມັນກະ ປະທານມາຮອດແລ້ວນະພີ່ນ້ອງ ທ່ານວຽງໄຊເນາະ. ເພິ່ນຫາກະໄປເອົາແຊ້ມມາຢູ່ທາງຈີນພຸ້ນເນາະ. ເປັນໄງເດີ ນີ້ ນັ່ງເລີຍ ນັ່ງເລີຍ. ເອົາ ນັ່ງຫຼິ້ນນຳກັນນະພີ່ນ້ອງ. ອ່ະ ດຽວເພິ່ນກ່າວງານຫຍັງ ເພິ່ນເຮົາເປົ່າຄຳຊິຖ່າຍຕື່ມເນາະ. ຕອນນີ້ນັ່ງພັກຜ່ອນກ່ອນ. ເວົ້າເລີຍທ່ານປີເຕີ. ສັນຍານບໍ່ດີບໍ? ໂອ້ ໃຫ້ຫຍັບປານນີ້. ໂອເຄ ສະບາຍດີອ້າຍ ສະບາຍດີ ສະບາຍດີ ສະບາຍດີ. ອັນນີ້ໂຄ້ດນະພີ່ນ້ອງ ໂຄ້ດເຕະບານ. ໂອເຄ. ໄດ້ໝົດທຸກ ແລະ ບາງເທື່ອອາດຈະສົ່ງມາໃຫ້ກ່ອນກໍໄດ້ ຫຼືວ່າຖ້າຈົນຮອດເດືອນ 12 ຈຶ່ງໄດ້ຖືມາໃຫ້ພ້ອມກັນເລີຍ ທີ່ວ່າໃບໂຄສະນາຂອງທ່ານ ສຸເມນ ທີ່ວ່າສົ່ງມາ ທີ່ວ່າຈະຊ່ອຍເພິ່ນແຈກຈ່າຍໃຫ້ຄົວລະ 50 ຫຼັງ ແລະກະຊິພະຍາຍາມຕິດຕາມ ແລະກະຈະໝົດທິດ ແລະກະລ່າເລີງທີ່ວ່າຈະຊ່ອຍເຕັມທີ່ ທີ່ວ່າໄດ້ຕົກລົງກັບທ່ານ ວຽງໄຊ ກັບທ່ານ ທຸນຫຽງນັ້ນ ທາງເມືອງເຮົານີ້ຈະຊ່ອຍເຕັມທີ່ມາທາງນີ້ ແລະກະກ່ອນເດືອນ 5 ວັນທີ 9 ກ່ອນຊິໄປວໍຊິງຕັນ ດີຊີ ນັ້ນ ຂ້າພະເຈົ້າກັບດັອກເຕີເອື້ອຍ ຈະຖືກເຊີນ ທາງທູດພູໂຂງ ເພິ່ນຈະຖືກເຊີນຂ້າພະເຈົ້າກັບດັອກເຕີເອື້ອຍນີ້ໄປຮ່ວມ farewell dinner ຂອງທູດໃໝ່ອາເມລິກາ ທີ່ຈະເດີນທາງໄປປະຈຳຢູ່ ສປປ ລາວ. ດຽວນີ້ກຳລັງຖ້າຢູ່ວ່າຈະເປັນເດືອນໃດ ອາດຈະມໍ່ໆນີ້ ກໍຈະເປັນງານປີໃໝ່ຂອງສະຖານທູດ ທີ່ຂ້າພະເຈົ້າໄດ້ລົມກັບທ່ານທູດພູໂຂງສອງມື້ທີ່ຜ່ານມານີ້ ເພິ່ນກໍໂທມາລົມກັບຂ້າພະເຈົ້າວ່າ ຖ້າໄດ້ຮັບຊາບມື້ໃດທີ່ວ່າທ່ານທູດມີການ ທ່ານທູດໃໝ່ຊິໄປປະຈຳຢູ່ ສປປ ລາວນັ້ນ ແລ້ວເພິ່ນຊິຈັດງານໃຫ້ ແລ້ວເພິ່ນຊິເຊີນມາເຖິງຂ້າພະເຈົ້າກັບທ່ານດັອກເຕີຊິໄປຮ່ວມງານ farewell ຕ້ອນຮັບເພິ່ນ ແລະ ນອກຈາກນັ້ນກໍ ຂ້າພະເຈົ້າກໍບໍ່ມີຫຍັງ ມີແຕ່ວ່າ ນອກນັ້ນມີກໍມອບໃຫ້ທາງອ້າຍພູແກ້ວ ທີ່ວ່າເປັນທີ່ປຶກສາຂອງນອນອາເມລິກັນ ໃຫ້ທ່ານອ້າຍພູແກ້ວເວົ້າເລີຍເນາະ. ອ້າຍມີຫຍັງກໍເວົ້າເລີຍ. ທ່ານດັອກເຕີເດ້ ຊິເວົ້າກ່ອນບໍ່? ເອົາ ເຊີນ ເຊີນ ເຊີນ. ໂອເຄ ໂອເຄ ເອົາ. ໂອເຄ ນັບຖືທ່ານຮຽນ ພົມມະຈັນ ນັບຖື ແລະ ຮັກແພງແຂກຜູ້ມີກຽດທຸກທ່ານ. ສ່ວນຜົມນີ້ກໍໄດ້ຮັບກຽດຈາກທ່ານຮຽນ ພົມມະຈັນ ມາຮ່ວມນຳ ແລະ ມີທ່ານ ວຽງໄຊ ວິໄລກຸນ ປະທານສະໂມສອນບານເຕະເຍົາວະຊົນນາຄາ ພ້ອມດ້ວຍທີມງານ ແຂກມາຮ່ວມຈາກ North American Lao Soccer Federation ທ່ານ ເດດອຸດົມ ພ້ອມດ້ວຍທີມງານ ທ່ານ ແກ້ວ ສີຫາລາດ. ພ້ອມກັນນີ້ ທ່ານ ພູວັດ ວົງສຸທິ ຈາກລາວໂອລິມປິກ, ທ່ານ ແກ່ນຈັນ ເຢຍຫົງພັນ ພ້ອມພັນລະຍາ, ທ່ານ ຈັນທະບູນ ພ້ອມພັນລະຍາ, ພາກສ່ວນເກັບກູ້ລະເບີດໃນເມືອງລາວ ແລະ ຍັງມີແຂກອີກຫຼາຍໆທ່ານ ທີ່ຄຸ້ນເຄີຍຮັກແພງ ໃຫ້ກຽດມາຮ່ວມກັບຄອມມູນິຕີໃນມື້ນີ້. ນັບຖື ແລະ ຮັກແພງແຂກຜູ້ມີກຽດທຸກທ່ານ. ຂ້າພະເຈົ້າ ທ່ານ ແກ້ວ ວົງສຸທິ ເປັນຜູ້ບໍລິຫານ Human Resource ແລະ Advice ຂອງ Cancer Medical Clinic. ມື້ນີ້ໂອກາດດີ ທາງ Cancer Medical Clinic ຊຶ່ງເປັນ CEO ຄືທ່ານ ດຣ. ອຳມາລາ ແຄນເທຣວ ຈາກເມືອງ Jacksonville Florida ສະຫະລັດອາເມລິກາ ແລະ ສະມາຄົມລາວບານເຕະ North America Lao Soccer Federation ທີ່ໄດ້ມອບໝາຍໃຫ້ຂ້າພະເຈົ້າເປັນຜູ້ຕາງໜ້າຈັດພາເຂົ້າສາມັກຄີຂຶ້ນໃນຄ່ຳຄືນນີ້ ແລະ ຈະໄດ້ມອບເງິນເລັກນ້ອຍຈຳນວນໜຶ່ງ 500 ໂດລາ ຫຼືວ່າ 10 ລ້ານກີບ ເພື່ອຊົມເຊີຍ ແລະ ໃຫ້ການສະໜັບສະໜູນຜົນສຳເລັດຂອງສະໂມສອນເຍົາວະຊົນເຕະບານ WIG ນາຄາ ທີ່ໄດ້ເປັນແຊມປຽນຊິບຢູ່ຈີນມາສົດໆ ະຕຽມຕົວຈະໄດ້ປ້ອງກັນແຊ້ມຊຽນຢູ່ປະເທດໂປຣຕຸການໃນເດືອນ 7 ປີ 2026 ຈະມາເຖິງນີ້ ແລະ ຂໍຊົມເຊີຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນທີມໄທບານເຍົາວະຊົນວິທະຍາໄລຈີນນາຄາ ຂໍຊົມເຊີຍ. ແລະ ຈາກນີ້ແມ່ນເຮົາຈະໄດ້ມອບເງິນຊ່ວຍເຫຼືອໃຫ້ເພິ່ນ ແລະ ຫຼັງຈາກນັ້ນແລ້ວ ຂໍໃຫ້ທ່ານ ວຽງໄຊ ວິໄລກຸນ ໄດ້ຄຳປາໄສຜົນງານຂອງເພິ່ນທີ່ຜ່ານມາ. ໜຶ່ງ ສອງ ສາມ ໂອເຄ ອ້າຍ. ຕໍ່ໄປແມ່ນຂໍເຊີນທ່ານ ວຽງໄຊ ວິໄລກຸນ ເນາະ ໃຫ້ຄຳປາໄສໃນຜົນງານຂອງເພິ່ນທີ່ຜ່ານມາ. ໂອເຄ ຂໍເຊີນ. ສະບາຍດີໝົດທຸກຄົນ ໂດຍສະເພາະທ່ານລັດຖະມົນຕີ ທ່ານຮຽມເນາະ ເພິ່ນໃຫ້ກຽດມາຮ່ວມ ພ້ອມດ້ວຍແຂກທຸກທ່ານຢູ່ໃນໂຕະນີ້ເນາະ ບໍ່ໄດ້ເອີ່ຍຊື່ ບໍ່ເປັນຫຍັງເນາະ. ກ່ອນອື່ນໝົດ ຂ້າພະເຈົ້າເອງ ວຽງໄຊ ວິໄລກຸນ ປະທານສະໂມສອນວິໄລກຸນນາຄາ ຫຼືວ່າ WIG ນາຄາ ທີ່ໄດ້ພາເດັກນ້ອຍໄປຄັ້ງສຸດທ້າຍເດືອນ 2 ນີ້ ແລະ ກັບມາກະໄດ້ຜົນງານອັນດີ ແລະ ກະສຳເລັດ ທາງສະໂມສອນ ຂ້າພະເຈົ້າໃນນາມເປັນປະທານ ແລະກະລູກຫຼານນັກເຕະ ໂຄຊ ສະຕາຟທຸກຄົນກະຂໍຂອບໃຈມາໂດຍຄະນະ. ສຳຄັນທີ່ສຸດກະ Northern Football Federation ຂອງອາເມລິການີ້ ເພິ່ນບໍ່ເຄີຍລືມ special ກະທ່ານປະທານປີເຕີ ດັອກເຕີ ອຳມາລາ ທ່ານແກ້ວ ແລະກະຄະນະໝົດທຸກຄົນເນາະ ນັກເຕະທຸກຄົນ ແມ່ນບໍ່ໄດ້ເອີ່ຍຊື່ກະຂໍໂທດ ແມ່ນບໍ່ເຄີຍລືມສະໂມສອນພວກເຮົາເລີຍ ຈະໄດ້ທີ່ ໄດ້ແຊ້ມບໍ່ໄດ້ແຊ້ມ ເພິ່ນກະສະໜັບສະໜູນມາຕະຫຼອດຜ່ານມາ ແລະກະຂ້າພະເຈົ້າກະລືມບໍ່ໄດ້ ສຳລັບຂອງຂວັນ ແລະ ລາງວັນທີ່ເພິ່ນໃຫ້ມາສະໜັບສະໜູນເດັກນ້ອຍ ສະໂມສອນເຮົານີ້ ກະຊິໃຊ້ເງິນໃຫ້ມັນເປັນປະໂຫຍດ ຄືແບບໂອ້ນະ ຄືການເດີນທາງຫຼາຍ ການໃຊ້ຈ່າຍຫຼາຍ ລ້ຽງລູກ ລ້ຽງນັກກິລາ ທັງໂຄຊ ທັງນີ້ກະປະມານ 60-70 ຄົນແລ້ວ ໄດ້ໃຊ້ທຶນຕົວເອງຢູ່ ກະຍັງບໍ່ທັນມີສະປອນເຊີເທື່ອ ມີແຕ່ທີ່ແຫຼະ ທາງທ່ານພູແກ້ວ ດັອກເຕີ ອຳມາລາ ພວກທ່ານປີເຕີ ສະມາຄົມຟຸດບອນອາເມລິກາ ສະໜັບສະໜູນຢູ່ຕະຫຼອດ ບໍ່ເຄີຍຂາດ. ຜ່ານມາ ຈະເປັນໄດ້ງານແຊ້ມນັ້ນແຊ້ມນີ້ ເພິ່ນກະມີມາໃຫ້ຕະຫຼອດ ແລ້ວກະຂໍຂອບໃຈເຖິງ ກະຊິຂໍລາຍງານຜົນງານທີ່ໄປເທື່ອນີ້ເນາະ ເຮົາໄປເທື່ອນີ້ນີ້ ເຮົາໄປສອງທີມ ທຳມະດານີ້ຈະໄປປ້ອງກັນແຊ້ມເດ້ ມັນມີການຜິດພາດຫຼາຍ ໄມນັສ 1 ໄມນັສ 2 ແຕ່ລະມື້ ເດັກນ້ອຍນີ້ເຕະ ຄືເຕະມະພ້າວຫ້າວ ແຕ່ວ່າອັນອື່ນກະເຮົາສູ້ໄດ້ໝົດ ກິນຊະນະມາໝົດທຸກເກມ ແຕ່ສຸດທ້າຍເຂົາເຈົ້າກະເວົ້າເອງວ່າ ເຮັດແນວໃດ ມ ໄດ້ແຊັມ ໂຕນີ້ແມ່ນແຊັມທີ່ມີກຽດທີ່ສຸດ ທີ່ວ່າໄດ້ລາຍງານທ່ານລັດຖະມົນຕີທ່ານຮຽມແລ້ວ ບໍ່ແມ່ນແຊັມທຳມະດາ ຢູ່ສິດລຸ້ນຈິ້ວລຸ້ນສືບທອດເລີຍນະ. ເຂົາເຄີຍໄດ້ແຊັມຖ້ວຍພະລາຊະທານມາກ່ອນນະ ເດັກນ້ອຍພວກນີ້ ແລ້ວກໍໄດ້ແຊັມຢູ່ປັກກິ່ງ ງານວັນຊາດ ແລ້ວກໍເລີຍຖືກເຊີນມາແຊັມຊົນແຊັມ ກໍເລີຍເອົາເຮົານີ້ເປັນແຊັມໄປແຂ່ງກັນ ມີແປດທີມນຳກັນແຊັມ ມີປະເທດໄທ ມີຟີລິບປິນ ມີຫຼາຍປະເທດ ເກົາຫຼີ ແລະ ຈີນມີສີ່ທີມ. ສຸດທ້າຍເຮົາກໍໂຊກດີ ເດັກນ້ອຍເຮົາໄປຄວ້າເອົາແຊັມໂຕນີ້ມາໄດ້ ແຊັມຊົນແຊັມ. ແຕ່ວ່າອັນສຳຄັນກວ່າທີ່ໄດ້ແຊັມຫັ້ນນະ ໄດ້ທີໜຶ່ງ ເຮົາໄດ້ໂກຕາໄປແຂ່ງຢູ່ປະເທດສະເປນ ຟຣີໝົດ ມີແຕ່ເຮົາຊື້ປີ້ຍົນໄປ ຄ່າຢູ່ກິນໂຮງແຮມເຂົາເຈົ້າຈັດໃຫ້ຟຣີໝົດ. ດັ່ງນັ້ນເປັນກຽດອັນໜຶ່ງ ຢາກລາຍງານວ່າງານນີ້ເປັນລຸ້ນຈິ້ວເຮົາມາ ບໍ່ທຳມະດາ ລຸ້ນສືບທອດ ມາໄດ້ແຊັມ ແລ້ວໄດ້ໄປ ໄດ້ໂກຕາໄປສະເປນ. ອັນນີ້ເປັນອັນສຳຄັນທີ່ສຸດ. ເຮົາບໍ່ໄດ້ຄິດເລີຍວ່າໄດ້ແຊັມແລ້ວຊິຈົບໄປເລີຍນະ ມັນຍັງບໍ່ຈົບ ພວກນີ້ໄດ້ໄປຕໍ່ອີກ. ອັນນີ້ແຫຼະກໍເລີຍວ່າ ທາງອັນນີ້ເພິ່ນເອົາໜ່ວຍກວດໄປຕ້ອນຮັບ ກ່ອນໄປນັ້ນເພິ່ນກໍໄດ້ພາທີມງານໄປຕ້ອນຮັບນັກກິລາເຮົາຢູ່ສະໜາມບິນ ແລະ ຂໍລາຍງານຕໍ່ໄປ ໂຣດແມັບເນາະ ອັນສຳຄັນຂອງສະໂມສອນເຮົາ ກໍຕ້ອງຕຽມເງິນ ຕຽມທຸກສິ່ງທຸກຢ່າງ ເພື່ອການເດີນທາງອີກສີ່ງານ ເປັນງານໃຫຍ່ ແລະ ກໍສັກສີຂອງປະເທດລາວ ກໍຊິໃຫ້ລົງເຟສໄວໆນີ້ແຫຼະ ເພາະວ່າສົມເຫດແລ້ວເນາະ. ອັນທີໜຶ່ງ ເຮົາຖືກເຊີນອີກໄປແຂ່ງຢູ່ບາເຊໂລນາ ປະເທດສະເປນ. ການໄປແຂ່ງເທື່ອນີ້ແມ່ນເປັນສັກສີ ບໍ່ຕ້ອງໄດ້ໄປຄວໍລິຟາຍ ບໍ່ຕ້ອງໄດ້ໄປຄັດ ເຂົາເລືອກເອົາທີມເຮົາເລີຍ ເພາະວ່າເຮົາເປັນແຊັມເກົ່າ. ນີ້ຈະໄດ້ໄປແຂ່ງຢູ່ບາເຊໂລນາ ສະເປນ. ອັນນີ້ແມ່ນເດືອນ 4 ທ້າຍເດືອນ 4 ຈະໄປແຂ່ງຢູ່ບາເຊໂລນາ ປະເທດສະເປນ ແມ່ນລຸ້ນ U11. ລຸ້ນນີ້ແມ່ນລຸ້ນຮອດ ເປັນລຸ້ນປີແທ້ ອາຍຸແທ້ຂອງເດັກນ້ອຍຂອງທ້າວອະນຸສັກ ເພາະວ່າຜ່ານມາລາວຫຼິ້ນລະແບກອາຍຸມາ 2 ປີຊ້ອນ ແບກມາ ປີນີ້ຊິເປັນລຸ້ນອາຍຸລາວ. ບັງເອີນໂຊກດີ ຂໍເລົ່າໃຫ້ທ່ານຜູ້ວ່າຟັງເລີຍໄດ້ໄໝ? ບໍ່ເຄີຍມີປະຫວັດສາດ ເດັກນ້ອຍເຮົາສອງຄົນຖືກຄັດໄປ FC ບາເຊໂລນາ. ທຳມະດານີ້ ຢາມິດຢາມາວນີ້ ຕ້ອງໄປຢູ່ລາມາເຊຍກ່ອນ ແຕ່ອະນຸສັກນີ້ ເຂົາສິດນີ້ ເຂົາຄັດ ໃຫ້ໄປຄັດອາທິດໜຶ່ງ ລອງເບິ່ງຢູ່ FC ບາເຊໂລນາເລີຍ ໂດຍບໍ່ຕ້ອງໄປຜ່ານສະໂມສອນໃດໝົດເລີຍ. ອັນນີ້ເປັນປະຫວັດສາດ ນີ້ຈະເປັນຂ່າວດັງຂອງໂລກ ເປັນຂ່າວດັງຂອງລາວເລີຍ. ເຂົາຊິຕື່ນແບບວ່າ ມັນເປັນໄປໄດ້ບໍ່ວ່າ ມີສະໂມສອນໜຶ່ງທີ່ເດັກນ້ອຍຖືກເຊີນໄປຄັດ ແລະ ຈະມີບັດເຊີນບັດຫຍັງ ເຮົາຊິລົງເຟສລົງຫຍັງ ແຕ່ວ່າໃຫ້ເຢັນໆໄປກ່ອນ ເພາະວ່າມັນເປັນງານສຳຄັນທີ່ສຸດໂຕນີ້ ຖືກຄັດໄປ. ແລ້ວອີກຄົນໜຶ່ງນັ້ນ ຜູ້ອ້າຍຖືກຄັດໄປເອສປາຍອນ ເປັນສະໂມສອນທັອບ 10 ຂອງໂລກ ເອສປາຍອນເນາະ ແຕ່ວ່າບາເຊໂລນາ FC ນີ້ອັນດັບໜຶ່ງຂອງໂລກລະ. ອັນນີ້ເປັນກຽດອັນໜຶ່ງທີ່ວ່າເຮົາໄດ້ສ້າງເດັກນ້ອຍປະຫວັດສາດ ໃຫ້ລາວເຮົານີ້ມີໜ້າມີຕາໄປຢືນເວທີສາກົນໂຕນີ້ ບໍ່ງ່າຍໆ ຊິໄດ້ໄປຢູ່ໂຕນີ້ ແລ້ວກໍໄດ້ໄປຄັດ ເຖິງບໍ່ຕິດກໍຢ່າ ແຕ່ເຂົາເຊີນໄປ ເຮົາກໍມີກຽດນະ. ອັນນີ້ແມ່ນງານທີໜຶ່ງເນາະ ມັນຈະຊ້ອນກັນ ເພາະວ່າເຂົາເຊີນໄປອັນນັ້ນວັນທີ 20 ໃຫ້ໄປຄັດໂຕວັນທີ 20 ແລ້ວກະຫຼັງຈາກວັນທີ 20 ແລ້ວ ຈະໄດ້ມາຕໍ່ເລີຍ ຢູ່ໃນບາເຊໂລນາ ເປັນງານອັນນັ້ນ ຖືກເຊີນໄປເຕະພາພຣອມິສ ເປັນງານໃຫຍ່ທີ່ສຸດຂອງໂລກ U11 ບໍ່ແມ່ນງານຂອງບາເຊໂລນາເດີ ຂອງໂລກ ເຂົາຄັດແຕ່ທີມທັອບໆຂອງໂລກ ຄືໂຊນເອເຊຍນີ້ກະ ປີກາຍນີ້ແມ່ນເຮົາໄດ້ໄປເນາະ ເປັນໂຊນເອເຊຍ ໃນ 48 ປະເທດນີ້ແມ່ນທີມເຮົາໄດ້ ປີກ່ອນເນາະ ປີກາຍນີ້ແມ່ນເກົາຫຼີໄດ້ ແຕ່ເກົາຫຼີນີ້ມັນແພ້ເຮົາ 5-1 ເຮົາຊະນະມັນ ແລ້ວເຮົາກໍເລີຍຖືກເຊີນ ດັ່ງນັ້ນເຮົາບໍ່ຕ້ອງໄປຄັດ. ຫຼັງຈາກແລ້ວທັວນາເມັນໂຕນີ້ ກໍຊິມີ ສອງອ້າຍນ້ອງນີ້ແຫຼະ ເຂົ້າເຊີນແຂ່ງຂັນຢູ່ຫັ້ນ ດຳນີ້ເປັນຍັກໃຫຍ່ທີ່ເຮັດເບຍຂອງປະເທດສະເປນ ດຳ ເບຍເອສເຕຣລາ ນີ້ຊິໄດ້ໄປຂັນທີ່ນັກຍ່າງໂຕເອງນີ້ ແຕ່ວ່າກໍບໍ່ແມ່ນສະໂມສອນດັງທໍ່ FC ບາເຊໂລນາ ແຕ່ວ່າດຳນີ້ກໍຢູ່ໃນດິວິຊັນ 1 ແຕ່ເຮົາກໍມີກຽດນະ ວ່າຊິຖ້າເຂົາເຈົ້າເຊີນເດັກນ້ອຍເຮົາໄປຂັນຕໍ່ນະ. ອັນນີ້ແມ່ນຂ່າວດີອັນໜຶ່ງເນາະ. ບາດນີ້ອັນທີສອງນັ້ນລະແມ່ນເດືອນຈູນ ວັນທີ 12 ຫາວັນທີ 16 ນັ້ນ ເດັກນ້ອຍເຮົາລຸ້ນ U10 ນີ້ ທີ່ໄດ້ໂກຕ້າໄປແຂ່ງຢູ່ຄາຕາໂລເນຍ ຢູ່ສະເປນຄືກັນ U10 ທີ່ຫາກໍໄດ້ແຊ້ມ ສອງແຊ້ມນີ້ນະ. ອັນນີ້ເປັນງານທີສອງ. ແຕ່ລະງານນີ້ເຮົາຕ້ອງໄດ້ຊື້ປີ້ຍົນ ເຂົາເຈົ້າດູແລ ການຢູ່ການກິນ ຄ່າລົດຄ່າລາງເດີນທາງນີ້ ໃຫ້ເຂົາເຈົ້າດູແລ ປີ້ຍົນເຮົາໄດ້ຊື້ໃຫ້ໝົດທຸກຄົນ ທັງສະຕາຟ ທັງໂຄ້ຊ ທັງນັກກິລາ. ງານທີສອງ U10 ໝາຍຄວາມວ່າ U11U10 ນີ້ຍັງໄດ້ກ່ອນ. ອັນນີ້ສຳຄັນສຸດ ກໍແມ່ນອັນໄປປ້ອງກັນແຊ້ມເນາະ ຢູ່ໂປຕຸເກດ ຢູ່ໂປຕຸການ. ດັ່ງນັ້ນ ອັນນີ້ເປັນງານໜັກສຳລັບເຮົາ ຕ້ອງໂຮມເວີກ ບໍ່ວ່າໂຄ້ຊ ບໍ່ວ່າຫຍັງ ເຮົາມາຊອກໂຄ້ຊທີ່ປຶກສາຈາກອັງກິດມາຊ່ອຍຢູ່ເດີ ທີ່ອັງກິດກັບວ່າສະເປນມາຊ່ອຍ. ເຮົາກໍຢາກໄດ້ປ້ອງກັນແຊ້ມຫັ້ນ ກໍຕ້ອງໄດ້ລົງທຶນເພີ່ມອີກ. ແຕ່ວ່າໄປສະເປນ ໂປຕຸການຊຸດນີ້ແມ່ນ U13 ໄປປ້ອງກັນແຊ້ມ ເຕະ 11 ຄົນ. ຖ້າເຮົາໄດ້ແຊ້ມທີ່ນີ້ ເຮົາກໍສາມາດໄປເຕະຢູ່ບຣາຊິລຕໍ່ ບຣາຊິລ. ອັນນີ້ແມ່ນງານທີສາມ. ງານທີສີ່ນີ້ກໍແມ່ນເຂົາເຈົ້າເຊີນມາ ດຽວນີ້ເຮົາຮັບອີກອັນໜຶ່ງ ເປັນງານໃຫຍ່ທີ່ສຸດທີ່ພວກເຮົາບໍ່ເຄີຍໄດ້ໄປ ເຂົາເອີ້ນແມດຣິດ ແມດ MAD ຄັບ ແປວ່າເປັນເຣຍລມາດຣິດ ຜູ້ຈັດແມ່ນອາດເລຕິໂກມາດຣິດ. ດຽວນີ້ເຂົາເຈົ້າເອົາຂ່າວລາວເອົາຫຍັງອອກລະ ເອົາທຸງເອົາຫຍັງເອົາໄປຂຶ້ນລະ. ປີນີ້ເຮົາຊິໄປຮ່ວມ ແລ້ວເຮົາຈະໄດ້ສົ່ງໃຫ້ທາງທ່ານທູດ ທາງທ່ານຮຽມທຸກຄົນ. ໂຕນີ້ຈະເປັນກຽດອີກອັນໜຶ່ງ. ເຂົາບອກວ່າ ເຂົາຂຽນມາແລ້ວວ່າ ເຂົາເຈົ້າລາຍງານລັດຖະບານ ທີມເຈົ້າຂຶ້ນປ້າຍລະ ຢູ່ໃນເຣຍລມາດຣິດ ອາດເລຕິໂກມາດຣິດ. ອັນນີ້ເປັນອີກສັກສີໜຶ່ງມາໃໝ່ ສົດໆຮ້ອນໆ ຈາກຜົນງານທີ່ວ່າເດັກນ້ອຍເຮົາໄດ້ແຊ້ມໂປຕຸເກດ ເຂົາກໍເລີຍໄດ້ເຊີນມາສະເປນ ໃນມາດຣິດ. ໝາຍຄວາມວ່າມີສີ່ງານ ເຮົາຈະໄປຢູໂຣບ ໃນສະເປນນີ້ສາມງານ ໃນຄົນລະບ່ອນ. ທີສີ່ກໍແມ່ນໂປຕຸເກດ ໃນງານປ້ອງກັນແຊ້ມ. ອັນນີ້ແມ່ນອັນສຳຄັນ ທາງໜ້າຂອງເຮົານີ້ ຕ້ອງໄດ້ ກໍຊິບໍ່ແມ່ນເອີ້ນວ່າລະດົມເງິນ ລະດົມຫຍັງ ທ່ານຜູ້ນຳໄທດອກ ແຕ່ວ່າຜູ້ໃດມີນ້ຳໃຈເນາະ ທ່ານແກ້ວ ເຮົາກໍໄດ້ວາງແຜນໄວ້ແລ້ວວ່າ ທ່ານເຈົ້າເອງໄດ້ເວົ້າກັບຕາດຽມ ມີຫຍັງກໍໄດ້ໄປແລ້ວ ຊຸດນີ້ ມີຫຍັງກໍຕ້ອງໄດ້ຖ່າຍໃສ່ແລ້ວ ຖອຍບໍ່ໄດ້ລາຍການນີ້ ສັກສີທີ່ສຸດຄືປ້ອງກັນແຊ້ມ. ເຮົາກໍບໍ່ຢາກໄປວ່າ ໄປລໍຜູ້ນັ້ນຊ່ອຍ ຜູ້ນີ້ຊ່ອຍ ຜູ້ນີ້ໄປ ດັ່ງນັ້ນເຮົາຕັ້ງເປົ້າເລີຍວ່າ ແບບໃດກໍຕ້ອງໄປໃຫ້ໄດ້ ເພື່ອສັກສີຂອງປະເທດຊາດ ເພື່ອສັກສີຂອງລາວ. ຖ້າວ່າລາວເຮົາ ເດັກນ້ອຍຊຸດນີ້ໄປຄວ້າໄດ້ມາ ໄດ້ແຊ້ມມາ ປ້ອງກັນແຊ້ມໄດ້ ແປວ່າຂ້າພະເຈົ້າອາດຊິລ້າງມື ດີໃຈສຸດລະ. ມັນບໍ່ເຄີຍມີໃນປະຫວັດເນາະ ເຮົາປະເທດລາວ ປະເທດນ້ອຍໆ ກໍໄດ້ເຂົ້າມາແຂ່ງມາ ຂ້ານ້ອຍເຄີຍເອົາໜັງສືໃຫ້ທ່ານແກ້ວອ່ານ ເຂົາເຊີນມາ ເຂົາເວົ້າວ່າ You are represent for your country, you are represent for Laos. ແລ້ວເປັນໃຫ້ເຮົາຊຶ້ງໃຈຂະໜາດວ່າ ປະເທດເຮົານີ້ເປັນຫຍັງເປັນແນວນີ້ ຂຽນມາອີກ ທ່ານຜູ້ວ່າ ທີສອງວ່າ ເຈົ້າຕ້ອງໄປເດ້ ແມ່ນບໍ່ ເພິ່ນເວົ້າ ຂ້ານ້ອຍສົ່ງອ້າຍ ເຈົ້າຕ້ອງໄປເດ້ ເຈົ້າເປັນແຊ້ມ ເຈົ້າຕ້ອງມາປ້ອງກັນແຊ້ມ ເຈົ້າບໍ່ໄປບໍ່ໄດ້ເດ້. ແບບໃດເຮົາກໍຕ້ອງໄປ ເຂົາເວົ້າແນວນີ້ ຄັນເຮົາບໍ່ໄປ ພັນທະມິດເຮົາກໍຊິຫຼຸດໄປ. ແຕ່ເລື່ອງຈີນເດີ ບາດນີ້ກັບມາເລື່ອງຈີນ ດຽວນີ້ໃຜກໍສົນໃຈ ເຮົາສ່ຳວ່າເປັນທູດນ້ອຍ ສຳພັນຫຼາຍ ເຊີນກັນມາ ອາທິດແລ້ວນີ້ບິນມາ ມາຢູ່ນຳເຮົາ 5-6 ມື້ ເປັນທີມເລີຍ. ແລ້ວກະມື້ນີ້ກໍເປັນທີມທີ່ຈັດອັນງານ ແຕ່ແລ້ວນີ້ທີ່ສົ່ງເດັກນ້ອຍໄປກາຕາໂລເນຍ ສະເປນ ຜູ້ຈັດການເຈົ້າຂອງເວນາ ລາວເອົາລູກມານອນເຮືອນເຮົາຊະ ໂຮງແຮມກໍບໍ່ນອນ ຂໍນອນ ສະໜາມບານ ມີສະເຕດຽມ ມັກຕິດຕາມບິວເກດນີ້ນະ. ມາມື້ນີ້ກໍພາເດັກນ້ອຍບິວເກດພວກນີ້ໄປກິນເຂົ້າ ແລ້ວຢາກເອົາລູກມັນມາຊ້ອມ ເພາະວ່າລູກລາວເກີດປີ 2015 ນີ້ລູກລາວມາຢູ່ນຳກັນກ່ອນຊິຊ້າ ມື້ນີ້ກໍຂໍໂທດນະ ເລີຍວ່າເກງໃຈລາວແດ່ ລາວມາຫາແຕ່ຫາມາຮອດມື້ເຊົ້າ ແລ້ວກໍບອກວ່າຕໍ່ໄປນີ້ລາວນີ້ນະ ຈະໄປຊ້ອມກັບເຂົາເຈົ້ານີ້ຟຣີໝົດ ຊື້ແຕ່ປີ້ຍົນໄປຢ່າງດຽວ ລາວບອກວ່າເດີ່ນບານ ບໍ່ໃຫ້ເຊົ່າ ບໍ່ໃຫ້ຫຍັງ ຟຣີໝົດ ກິນເຂົ້າກິນນ້ຳຟຣີ ໂຮງແຮມຟຣີ ຜູ້ມາມື້ນີ້ນະ. ແຕ່ວ່າຄັນວ່າໄດ້ລົມທ່ານພູແກ້ວກ່ອນວ່າຊິເຊີນລາວມາຢູ່ ເພິ່ນກໍເອົາລູກມາ ແລ້ວກໍພັນທະມິດຂອງເຮົາດຽວນີ້ມີ ລີເວີຍເຟິງ ນັກເຕະທີມຊາດຈີນວ່າຕ້ອງ ກັບຕັນທີມຊາດຈີນທີ່ເກັ່ງໆນະ. ອັນນີ້ກໍເວົ້າແບບດຽວກັນຄືກັນວ່າໃຫ້ມາເລີຍ ຟຣີໝົດທຸກທີ່ ສະເພາະສົມມຸດວ່າ WIG ລາຄາດຽວນີ້ເຂົາເຈົ້າເວົ້າມື້ນີ້ນະ ມັນດັງທົ່ວປະເທດຈີນ 10 ປາຍລ້ານຄົນເປັນແຟນຄລັບເຂົາເດ ເຂົ້າເຊັກເບິ່ງໄດ້ເລີຍ 10 ກວ່າລ້ານຄົນ ຫຼາຍກວ່າຄົນລາວເປັນແຟນຄລັບທີມເຮົາ. ເຂົາເຈົ້າມາເວົ້າໃຫ້ຟັງ ຫຼາຍຄົນແລ້ວເວົ້າ ແຕ່ເຂົາເຈົ້າແຄປມາໃຫ້ເບິ່ງ ກໍວ່າດີໃຈວ່າເຮົາໄດ້ໄປສ້າງພັນທະມິດກັບຫຼາຍປະເທດດຽວນີ້ນະ. ແຕ່ເທື່ອນີ້ດີໃຈທີ່ສຸດທີ່ເຮົາ U10 ລຸ້ນຈິ້ວນີ້ເຮົາຊະນະຖ້ວຍພະລາຊະທານແລ້ວ ບໍ່ແລ້ວນີ້ເຮົາມາຊະນະທີມໄທທີ່ເຮົາໄດ້ເປັນແຊ້ມນີ້ນະ ແມ່ນພູມໃຈທີ່ສຸດ. ແລ້ວທີມນີ້ຕອນຖ້ວຍພະລາຊະທານເພິ່ນກໍເຊຍເຮົາ 2-1 ມາເທື່ອນີ້ເພິ່ນກໍເຊຍ 1-0 ເຮົາກໍເລີຍໄດ້ໂຄຕ້າໄດ້ແຊ້ມໄປ. ຂໍລາຍງານເທົ່ານີ້ກ່ອນ ເພາະວ່າມີຫຍັງກໍຊິໄດ້ອັບເດດໃຫ້ຕິດຕາມເບິ່ງຕາມເຟສ ເພຈຂອງເຮົາຫັ້ນແຫຼະ. ຊິພາລູກຫຼານນີ້ສູ້ຕໍ່ ຊິບໍ່ຖອຍ ຈົນກວ່າຊິໄປຮອດໂປຣຕຸເກດເດືອນ 7 ພຸ້ນແຫຼະ. ມີບໍ່ມີກໍໄດ້ລຸຍແລ້ວ ທ່ານຕ້ອງຊ່ອຍແລ້ວບັດນີ້. ໂອ້ ເພິ່ນໄດ້ຊ່ອຍ ໂອ້ ແຄ່ນີ້ເດີ ອັນນີ້ການນຳເນາະ ເຂົາສົ່ງໃຫ້ເບິດໝົດ ຕັ້ງແຕ່ທ່ານນາຍົກບົວສອນ ນາຍົກສອນໄຊ ທ່ານເຫຼັກໄຫຼເນາະ ໝົດທຸກອົງການນຳ ທ່ານຂອງສະຫວັນ ອັນນັ້ນກໍຫຼາຍຄົນຕິດຕາມ ວ່າຊຶ່ງທ່ານສະເຫຼີມໄຊເນາະ ໂອ້ ເຮົາເລີຍສາມາດຖືກ deep pressure ເລີຍນະ ໄປເທື່ອນີ້ ພັກມີກຳລັງໃຈຫຼາຍ ບໍ່ເຄີຍມີໃນທ່ານຜູ້ວ່າ ຄັ້ງແລກເລີຍ ແລ້ວກໍທ່ານຮຽມເປັນຫຼັກ ດຽວສົ່ງກຳລັງໃຈໃຫ້ເດັກນ້ອຍ ແລ້ວທູດທຸກຄົນນີ້ຢູ່ປັກກິ່ງ ຢູ່ອັນຊຽງໄຮ້ ເພິ່ນສັ່ງໃຫ້ຄົນເນາະໄປເບິ່ງ ເບິ່ງເດັກນ້ອຍໜາວບໍ່ໜາວ ໄປເຝົ້າ ຫຼາຍຄົນນີ້ເປັນສິບຄົນໄດ້ ເຂົາເຈົ້າໄປເຊຍຂອງທູດ. ອັນນັ້ນກໍຄືກຳລັງໃຈເຮົາເຕັມຮ້ອຍເລີຍເທື່ອນີ້ ແລ້ວກໍຊິເຮັດໃຫ້ມັນດີທີ່ສຸດ ແລ້ວອາດຈະດີກວ່າເກົ່າອີກຕໍ່ໄປ ເພາະກຳລັງໃຈມີ ແຕ່ກີ້ບໍ່ມີເນາະ ເຮັດໄປຕະຫຼອດ ດຽວນີ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງວ່າຊິມາໃຫ້ກຳລັງໃຈເຮົາເຮັດ ກໍຊິໄດ້ທາງອາເມລິກາ ຊິກໍບໍ່ເຄີຍເປັນຈັ່ງຊີ້ ໄປເຮັດ fundraiser ເຮັດຫຍັງມາຊ່ອຍພວກເຮົາ. ດັ່ງນັ້ນເຮົາກໍເອົາແລຈຸດເອົາ ຄວາມໝາຍວ່າໝົດທຸກທ່ານນະ ທ່ານເຈົ້າເອງ ວຽງໄຊເລີຍ ຂໍເວົ້າຄຳດຽວວ່າ ເອົາວົງແລຈຸດາວສະເພາະເລື່ອງເຕະບານໃຫ້ຮ້ອຍ. ໂອເຄ ຂໍຂອບໃຈ. ຢູ່ດີມີແຮງ ຊົມເຊີຍ. ຊິເປັນພາເຂົ້າເພື່ອສື່ສານເຖິງພວກເພິ່ນຢູ່ສະຫະລັດອາເມລິກາເນາະ ຖືວ່າເປັນໂອກາດທີ່ດີ. ທີ່ຈິງຂ້າພະເຈົ້າກໍມາເຂົ້າໃນວົງການກັບທ່ານວຽງໄຊນີ້ ຈະວ່າບັງເອີນກະບໍ່ບັງເອີນດອກ ຄັນວ່າຈັດມາກະຊິແມ່ນແນວນັ້ນ ຄັນເຮົາເຊື່ອຖື. ຂ້າພະເຈົ້ານີ້ເປັນຜູ້ສ້າງນາ ເປັນອົງການໃຫຍ່ຂອງອົງການພຸດທະສາສະໜາສຳພັນແຫ່ງປະເທດລາວ. ຂ້າພະເຈົ້າໄດ້ເລີ່ມມາຫຼາຍປີແລ້ວ ແລ້ວກໍມາເປັນບັງເອີນວ່າ ທີ່ຈິງຂ້າພະເຈົ້າກໍບໍ່ໄດ້ສົນໃຈກິລາດອກ ເປັນຜູ້ສົນໃຈໃນເລື່ອງການບ້ານການເມືອງ. ໄປເຫັນທ່ານວຽງໄຊເພິ່ນໃສ່ທີມຂອງເພິ່ນນີ້ ເອົາ ອ້າວ ນາກາ ນາກາກໍແມ່ນນາກຕົວະນີ້ ກໍເລີຍຂ່າວຫາ ຂ່າວຫາ ຂ່າວຫາກໍຈະເຊີນເພິ່ນໄປເບິ່ງບ່ອນສັກນາກ ມັນເອົາເລີ່ມມາແລ້ວ ກໍເລີຍຕາມການເຊື່ອນີ້ ກໍເລີຍວ່າເພິ່ນຈັດສັນມາໃຫ້ພວກເຮົາພົບກັນເພື່ອຫຍັງ? ເພື່ອວ່າເບື້ອງໜຶ່ງ ພວກເຮົາກໍສ້າງນາກນີ້ເພື່ອເປັນສັນຍາລັກຂອງການເຊື່ອຖື ບໍ່ແມ່ນແຕ່ລາວເຊື່ອຖືເນາະ ຕ່າງປະເທດກໍເຊື່ອຖື ກັບຈີນກໍເຊື່ອຖືກັນເລື່ອງນາກ. ຈາກການເຊື່ອຖືອັນນັ້ນ ກໍເປັນກຳລັງໃຈໃຫ້ແກ່ທີມຂອງນາກາເຮົາ. ຄືວ່າສອງອັນນີ້ມັນເອີ້ນວ່າແມັດກັນນະເນາະ ມັນເຮັດໃຫ້ຊື່ສຽງຂອງເຮົານີ້ມັນໂດ່ງດັງ. ອັນນັ້ນວ່າເລື່ອງບັງເອີນຊະ ແຕ່ຄວາມເປັນຈິງກໍເປັນຄວາມບົກຜ່ອງຂອງຂ້າພະເຈົ້າ. ບົກຜ່ອງຫຍັງ? ຂ້າພະເຈົ້າມາຮັບຜິດຊອບຄົນເຊື້ອຊາດລາວນີ້ ເຂົ້າປີທີ 10 ແລ້ວເດ. ແຕ່ກ່ອນເປັນກຳມະການສູນກາງແລ້ວ ຫຼັງຈາກທີ່ບຳນານຈາກລັດຖະມົນຕີກະຊວງ ໄດ້ພວກມາເປັນກຳມະການສູນກາງແລ້ວ ໄດ້ຮັບຜິດຊອບຄົນເຊື້ອຊາດລາວຢູ່ຕ່າງປະເທດ. ກໍມາເຈີໂຄວິດທັງເຊົ້າເລີຍຫຍັງ. ມາເທື່ອທີສອງນີ້ ເພິ່ນວ່າເປັນຮອງປະທານ ກໍໄປຮັບຜິດຊອບຄົນເຊື້ອຊາດລາວຕ່າງປະເທດອີກ. ບົກຜ່ອງບ່ອນວ່າ ຂ້າພະເຈົ້າບໍ່ຮູ້ທ່ານເດືອນໄຊເປັນຊິຕິເຊັນອາເມລິກາ. ອ້າວ ຂ້າພະເຈົ້າຊິຕິເຊັນອາເມລິການີ້ ກໍແມ່ນຢູ່ໃນຄວາມຮັບຜິດຊອບຂອງຂ້າພະເຈົ້າຕົວະນີ້ ປະມານນັ້ນແຫຼະ. ກໍຕ້ອງຖາມທ່ານເດືອນໄຊ ເອົາ ເດືອນໄຊ ນ້ອງເປັນຊິຕິເຊັນອາເມລິກາແມ່ນບໍ່? ແມ່ນ. ຂຶ້ນທະບຽນຢູ່ໃສ? ຂຶ້ນທະບຽນສະໂມສອນ ຂຶ້ນຢູ່ສະຫະພັນນະຄອນຫຼວງ. ໄດ້ມາທວນຄືນວ່າ ທີມນາການີ້ນະ ໄດ້ສ້າງຊື່ສຽງໃຫ້ປະເທດຊາດນີ້ດົນແລ້ວ. ກໍເລີຍຖາມວ່າແມ່ນຜູ້ໃດຄຸ້ມຄອງ? ບໍ່ຮູ້ຜູ້ໃດຄຸ້ມຄອງ. ທຳມະດານີ້ເຮົາສ້າງຊື່ສຽງໃຫ້ປະເທດຊາດລະດັບນີ້ນີ້ນະ ຕ້ອງມີຜູ້ຄຸ້ມຄອງ ຜູ້ຕິດຕາມ ຍ້ອງຍໍຊົມເຊີຍຊ່ວຍເຫຼືອ. ອັນໃດເປັນເລື່ອງຂອງລັດ ແມ່ນບໍ່ ເລື່ອງທາງການ ທາງການ. ຖາມເພິ່ນວ່າບໍ່ມີ ຕົວເອງໝົດວ່າຊັ້ນ. ກໍເລີຍຖາມວ່າ ອ້າວ ມັນເປັນຊັ້ນນັ້ນ ພັນລະຍານີ້ຊິບໍ່ຂັດຂ້ອງບໍ່? ຂັດຂ້ອງບໍ່ໄດ້ ເພາະວ່າຊັ້ນ ມັນກໍເປັນໃຫຍ່ອັນດຽວກັນເລີຍ. ອ້າວ ກໍເລີຍມາຮູ້ຄອບຄົວເພິ່ນວ່ານີ້ແຫຼະ ໄປຮັບທີມທີ່ມາຈາກຈີນນີ້ແຫຼະ. ກໍເລີຍມາວ່າດຽວນີ້ນີ້ ພວກເຮົາຕາມນະໂຍບາຍ ພີ່ນ້ອງເຮົາຢູ່ຕ່າງປະເທດ ຍັງຢູ່ຕ່າງປະເທດກໍຕາມ ກໍຄືພວກເພິ່ນຍັງຢູ່ຕ່າງປະເທດເນາະ ຜູ້ໃດສ້າງປະໂຫຍດໃຫ້ປະເທດຊາດບ້ານເມືອງ ກໍຖືວ່າເປັນການປະກອບສ່ວນໃຫ້ປະເທດຊາດບ້ານເມືອງ. ແລະ ຜູ້ໃດມາຢູ່ນີ້ໃນຖານະໃດກໍຕາມເນາະ ຖາມເພິ່ນວ່າມາຖານະຫຍັງ? ປ່ຽນວີຊາປີລະເທື່ອວ່າຊັ້ນ. ຂ້າພະເຈົ້າກໍໂພດບໍ່ ມາຢູ່ຍັງກີ່ຟ້າກີ່ປີນີ້ນະ. ກໍເລີຍດຽວນີ້ນີ້ຊິຊ່ວຍເພິ່ນໃຫ້ໄດ້ PR 10 ປີໄດ້ ນັ້ນແຫຼະ ມາຢູ່ປະເທດນີ້ ແຕ່ວ່າເຮັດຊື່ສຽງໃຫ້ບ້ານໃຫ້ເມືອງນີ້ ເອົາໄປເຮັດວີຊາປີລະເທື່ອ ລະທ່ຽວເຂົ້າທ່ຽວອອກຢູ່ນີ້ ກໍຊິບໍ່ໄຫວຕິນະ. ອັນນັ້ນສະຫຼຸບແລ້ວ ຕໍ່ໄປນີ້ ຂ້າພະເຈົ້າໃນຖານະວ່າຮັບຜິດຊອບພີ່ນ້ອງເຊື້ອຊາດລາວຕ່າງປະເທດ ຢູ່ສູນກາງແລະແນວສ້າງຊາດ ກໍຈະໄດ້ເອົາໃຈໃສ່ຕິດຕາມຊ່ວຍເຫຼືອ ອັນໃດເປັນພາລະຂອງລັດຖະບານ ເປັນພາລະຂອງນະໂຍບາຍ ເຮົາກໍຈະໄດ້ເບິ່ງແຍງ ຊິບໍ່ປະໃຫ້ເປັນລູກກຳພ້າຄືຜ່ານມານະເນາະ. ເພິ່ນສົ່ງຮູບແບບ ຄືເພິ່ນເວົ້າວ່າກີ້ນີ້ແຫຼະ ປະໂທ 2026 ນີ້ ບໍ່ແມ່ນເລື່ອງທຳມະດາເດ້. ຂ້າພະເຈົ້າອ່ານໄປລົບໄປລົບມາ ຖາມເພິ່ນກ່ອນເປັນເທົ່າໃດ ກໍເລີຍບອກເພິ່ນວ່າ ດຽວນີ້ພວກເຮົາຕ້ອງລາຍງານລັດຖະບານ ບໍ່ແມ່ນພວກເຮົາຊິເຮັດໄປແບບຄືຜ່ານມາ ໄປດ້ວຍຕົວເອງ ບໍ່ ແຕ່ວ່າດຽວນີ້ພວກເຮົາຖືຂໍ້ວ່າ ທັງໝົດການເຄື່ອນໄຫວນີ້ຕ້ອງໃຫ້ລັດຖະບານຮັບຮູ້. ບໍ່ຮັບຮູ້ໄດ້ຈັ່ງໃດ? ແມ່ນບໍ່? ທຸ່ງປະເທດພວກເຮົາໄປສະບັດຢູ່ພຸ້ນນະ ຢູ່ຢູໂຣບພຸ້ນນະ ເຖິງວ່າເຂົາບໍ່ເຄີຍຮູ້ລາວຢູ່ໃສຫັ້ນນະ. ລາວເທື່ອຕະກີ້ເຮົາສົ່ງຈົດໝາຍນີ້ນະ ລາໂອສນີ້ນະ ເຂົາສົ່ງໄປລາໂກສພຸ້ນນະ ເວຍງຈັນພຸ້ນນະ ແມ່ນບໍ່? ແລ້ວເຂົາບໍ່ຮູ້ຫັ້ນນະ ແມ່ນບໍ່? ໂອ້ ດຽວນີ້ບໍ່ໄດ້ແລ້ວ ດຽວນີ້ ແມ່ນບໍ່? ເຮັດທຸກນະ ໂຮງເຮືອນໃຫ້ມັນຢູ່ນຳລາວໂລດ. ອັນນັ້ນນະ ເຖິງຈະໄດ້ເຮັດເອງກໍຫາກວ່າໃຫ້ກຳລັງໃຈສຸດຂີດເນາະ. ແລ້ວກໍຂໍຮຽກຮ້ອງມາແລ້ວ ຮຽກຮ້ອງວ່າຜູ້ໃດຊ່ວຍໄດ້ເທົ່າໃດກໍຊ່ວຍເນາະ. ກໍເລີຍເວົ້າກັນວ່າ ດຽວນີ້ສະປອນເຊີບໍ່ມີ ມີກໍບໍ່ເທົ່າໃດເນາະ ຄັນປຽບໃສ່ຄວາມຕ້ອງການ. ມັນມາຊິງໄປຮູ້ວ່າ ອ້າຍໆ ນ້ອງຊິໄດ້ຂາຍໝູຂາຍໝາກ ຂາຍຫຍັງວ່າຊັ້ນ. ຕາຍ ເພິ່ນເຮັດແບບໃຫ້ເມຍເພິ່ນ ຊິໄປຂໍເອົາເມຍມາ ເອົາຂອງເມຍມາຂາຍ ເພື່ອໄປເຄື່ອນໄຫວເລື່ອງນີ້ຊະວ່າຊັ້ນ. ໂອ້ ເພາະຄວາມຊື່ ເພາະຄວາມຊື່ແລ້ວ ເຮົາ ຄົນໄທກໍຄືມີລູກມີເມຍເນາະ. ຄັນເຮົາເປັນເມຍນີ້ ເຮົາຊິໃຫ້ບໍ່? ບໍ່ອີ່ຫຼີ ແມ່ນບໍ່? ບໍ່ອີ່ຫຼີ ຄັນບໍ່ ບໍ່ແຄໃດ ແມ່ນບໍ່? ຄັນບໍ່ແມ່ນ ຖ້າໃຫ້ເຮົາເອົາມາໃຊ້ສ່ຳນີ້ກໍຍັງໄປແຮງ ຂອງເພິ່ນນີ້ແມ່ນ ບໍ່ເວົ້າເລື່ອງລາຄານະ ແມ່ນບໍ່? ສະຫຼະສ່ຳນີ້ ຂ້າພະເຈົ້າ ໂອ້ ນ້ຳໃຈອັນນີ້ແມ່ນ ໂອ້ຍ ນ້ຳໃຈລະຫວ່າງຜົວກັບເມຍນີ້ ນ້ຳໃຈໃຫ້ຊາດໃດ ແມ່ນບໍ່? ອັນນີ້ໄປສ້າງປະໂຫຍດໃຫ້ຊາດເຮົາໃດ ບໍ່ໄປສ້າງປະໂຫຍດໃຫ້ຄອບຄົວ ບໍ່ໃຫ້ຊາດໃດ. ກໍຖືວ່າເປັນການເສຍສະຫຼະອັນຍິ່ງໃຫຍ່ຫັ້ນແຫຼະເນາະ. ກໍບໍ່ມີຫຍັງ ມີແຕ່ໃຫ້ພອນ ຂໍໃຫ້ທັງສອງຜົວເມຍເພິ່ນສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສ້າງຜົນງານປະເທດຊາດນີ້ ໃຫ້ພວກເຮົາໄດ້ຕໍ່ໄປ. ເພິ່ນວ່າກັບຄືນມາ ຄັນໄດ້ແຊມຊິລ້າງມື ຊິລ້າງຈັ່ງໃດ? ຂ້າພະເຈົ້າໄດ້ເວົ້ານຳທ່ານນາຍົກເດ້ ບອກລັດຖະບານເດ້ ຄົນທີ່ຈະສ້າງເດັກ ແມ່ນບໍ່ ໃຫ້ກາຍເປັນອາຊີບນີ້ນະ ເລີ່ມຕົ້ນຈາກທຶນຕົວເອງ ມັນມີບໍ່? ບໍ່ມີ. ແມ້ແຕ່ລັດຖະບານເອງກໍຍັງບໍ່ກ້າເຮັດ ເພາະວ່າມັນລົງທຶນຫຼາຍ. ອັນນີ້ຖືວ່າເປັນການຕັດສິນໃຈອັນຖືກ ຍ້ອນຫຍັງ? ຍ້ອນວ່າທ່ານເລັກໄຊນີ້ ບໍ່ຮູ້ວ່າເພິ່ນຮຽນພຸດທະສາສະໜາມາແຕ່ໃສ. ເພິ່ນວ່າຊີວິດຄົນເຮົານີ້ ຈະເອົາຫຍັງໄປຫຼາຍຂະໜາດກະດໍນະ ກິນອີ່ມແລ້ວກະແລ້ວ ນອນຫຼັບກະແລ້ວ ນຸ່ງເຄື່ອງເທື່ອລະຊຸດ ຫຍັງຫຼາຍກະຊ້ອນໃສ່ລະມາ ລົດມີສາມຄັນ ຂີ່ໄດ້ເທື່ອລະຄັນນະ ແລະອັນນີ້ນີ້ຈະເອົາໄປຫຍັງໄປໄດ້ ຂໍໃຫ້ເປັນອັນຂອງປະເທດຊາດບ້ານເມືອງຕໍ່ໄປນະ. ອັນນີ້ມັນເປັນແນວຄິດທີ່ວ່າ ທີ່ນ້ອງໆຊົມເຊີຍທີ່ສຸດເນາະ. ອັນນັ້ນ ຄົນທີ່ເຮັດບຸນແນວນີ້ ຈະພົບແຕ່ບຸນ ແມ່ນບໍ່? ຈະພົບແຕ່ໂຊກ ນັ້ນແຫຼະ ແນ່ນອນສຸຂະພາບຈະຕ້ອງເຂັ້ມແຂງ. ອັນນີ້ເພິ່ນຈະໄດ້ຊ່ວຍເຫຼືອກັນແຫຼະ ແລ້ວເຖິງໃດກໍດີ ພວກເຮົາກໍຂໍໃຫ້ເຮົາເບິດທຸກຄົນທຸກສູນເນາະ ແລະຂໍໃຫ້ ເອົາ ໃຫ້ສົມບັດສົມການເນາະ ເອົາ ຂອບໃຈນະ ເອົາ ໃຫ້ເດີ ເຊີນກິນເຂົ້າສາມັກຄີນຳກັນເລີຍ ເລີຍເນາະ. ກິນເຂົ້າສາມັກຄີນຳກັນເນາະ ຈັ່ງວ່າກັນເນາະ. ເອົາລາບເລືອດ ເລືອດແດງ ເລືອດເປັດ ເລືອດແດງກໍໄດ້ເດີ ເຊີນ. ອັນນີ້ເປັນຫົວໜ້ານະພີ່ນ້ອງ. ເປັນໃດອ້າຍ ຮ້ອນບໍ່ຊ່ວງນີ້? ຮ້ອນຄັກເນາະ. ກຳລັງເລີ່ມ 2-3 ມື້ມານີ້ຮ້ອນຄັກ. ນ້ອງກໍຊິບໍ່ລອດແລ້ວເດ້ນະ ຕາກແດດຢູ່ນີ້ ຮ້ອນຄັກ. ກຳຄັກເລີຍ. ອາກາດຊ່ວງນີ້ 100 ຟາເຣນໄຮເດີ ບໍ່ແມ່ນງ່າຍເດ້ ອາກາດນະ. ອາບນ້ຳສາມເທື່ອຍັງບໍ່ໄຫວ. ອາບນ້ຳຈົນເມື່ອຍອາບ. ເອົາ ເຊີນເດີອ້າຍເດີ ກິນເຂົ້ານຳກັນ ປີ້ງເປັດ ສຸກດາວັນນະພີ່ນ້ອງ ງານດັງ. ຈັດ ອັນພີ່ນ້ອງ ທີມງານອ້າຍເອື້ອຍເພິ່ນເນາະ ທີມງານອ້າຍເອື້ອຍເພິ່ນຖ່າຍຮູບລວມ ກິນເຂົ້າສາມັກຄີ ວາງແຜນການຕໍ່ໜ້າເນາະ ວ່າຊິພັດທະນາທີມຈັ່ງໃດ ສະໜັບສະໜູນຈັ່ງໃດເນາະ. ປະມານຫັ້ນ. ເອົາ ຕິດຕາມນຳກັນພີ່ນ້ອງເນາະ ຖ່າຍສູ່ກັນເບິ່ງນະພີ່ນ້ອງ. ຖືວ່າບັນຍາກາດດີເລີຍເນາະ. ໂຊກດີເດີ. ເອົາ ກໍປະມານນີ້ພີ່ນ້ອງເນາະ ພາມາເບິ່ງການກິນເຂົ້າສາມັກຄີເນາະ ມອບລາງວັນໜ້ອຍໜຶ່ງໃຫ້ແກ່ທີມສະໂມສອນນາການະພີ່ນ້ອງ ສະໂມສອນເຕະບານດັງປະເທດລາວເລີຍເນາະ. ເອົາ ຂອບໃຈອ້າຍແກ້ວເນາະ ທີ່ເຊີນມາກິນເຂົ້າກິນນ້ຳນະພີ່ນ້ອງ. ຂອບໃຈພີ່ນ້ອງທີ່ເຂົ້າມາຮັບຊົມພີ່ນ້ອງເດີເນາະ. ຂໍໃຫ້ພີ່ນ້ອງທຸກຄົນໂຊກດີເນາະ ຢູ່ດີມີແຮງ ໂຊກໝານລ່ຳລວຍທຸກຄົນເນາະ. ຂໍໃຫ້ທຸກຄົນເຮັງໆລວຍໆເດີ. ບາຍບາຍ.